ແລະ ມື້ນີ້ຂ້ານ້ອຍກໍຈະໄດ້ນຳເອົາພະຄຳຂອງພະເຈົ້າມາສຶກສາຮ່ວມກັນ ແລະ ກໍເປັນການເຕືອນສະຕິເຮົາທຸກຄົນເນາະ, ເລີ່ມຈາກຂ້ານ້ອຍພີ້ລະໄປ. ຫວ່າງຫຼາຍເດືອນທີ່ຜ່ານມາຫັ້ນ ໄດ້ເບິ່ງຄລິບເນາະ ຢູ່ພີ່ນ້ອງທີ່ເພິ່ນລົງຈາກປະເທດເພື່ອນບ້ານ, ມີອາຈານໜຶ່ງເນາະ ລາວມາເວົ້າເລື່ອງສາສະໜາ ແລ້ວກໍມີການໂຕ້ວາທີກັນເນາະ, ໂຕ້ວາທີກັນວ່າຂອງໃຜຜິດ ຂອງໃຜຖືກ ຂອງໃຜຜິດ ຂອງໃຜຖືກ ຂອງໃຜດີບໍ່ດີເນາະ. ແຕ່ວ່າຄວາມຄິດເຫັນຂອງອາຈານທ່ານນັ້ນ ລາວລະບອກວ່າຈັ່ງຊີ້ ລາວວ່າ ເວລາຂ້ອຍເວົ້າ ຂ້ອຍກໍເວົ້າໃນບໍລິບົດຄວາມເຊື່ອຂອງຂ້ອຍ, ເວລາເຈົ້າເວົ້າ ເຈົ້າກໍເວົ້າບໍລິບົດຄວາມເຊື່ອຂອງເຈົ້າ. ເພາະສະນັ້ນເຮົານີ້ ມັນຄວາມເຊື່ອຕ່າງກັນແນ່ນອນແຫຼະ, ຄວາມເວົ້າ ຫຼືວ່າຂໍ້ຄວາມນີ້ ມັນກໍແຕກຕ່າງກັນ ເພາະວ່າເຮົາເວົ້າຢູ່ໃນບໍລິບົດຂອງຄວາມເຊື່ອຂອງໃຜຂອງມັນ. ແລະ ມື້ນີ້ເນາະ ຜູ້ຂ້າເອງກໍຢາກຊິນຳໃຊ້ຫຼັກການນັ້ນຄືກັນ. ຂໍ້ຄວາມຕໍ່ໄປນີ້ ຊຶ່ງຜູ້ຂ້າຈະແບ່ງປັນກັບພີ່ນ້ອງນີ້ ແມ່ນຢູ່ໃນບໍລິບົດຄວາມເຊື່ອຂອງຄຣິສຕຽນ. ເພາະວ່າຂໍ້ຄວາມມື້ນີ້ອາດຈະຖືກບັນທຶກ ແລະ ກໍຖ່າຍທອດອອກໄປໃນໂຊຊຽວມີເດຍເນາະ ໃນຢູທູບ ຫຼືວ່າຢູ່ໃນເຟສບຸກ. ກໍຜູ້ໃດທີ່ຟັງແລ້ວຂັດໆຫູ ກໍຕ້ອງຂໍອະໄພນຳເນາະ, ເນື່ອງຈາກວ່າຜູ້ຂ້າເວົ້າຢູ່ໃນທ່າມກາງຊຸມຊົນຜູ້ທີ່ເຊື່ອໃນພະເຢຊູຄຣິດ. ຍ້ອນແນວນັ້ນກໍເລີຍວ່າອາດຈະ ຂໍ້ຄວາມຕໍ່ໄປນີ້ອາດຈະຂັດຫູຜູ້ທີ່ບໍ່ໄດ້ເຊື່ອໃນພະເຢຊູຄຣິດກໍໄດ້ເນາະ, ແຕ່ກໍລອງຟັງເບິ່ງວ່າມັນຊິເປັນຈັ່ງໃດເນາະ. ຜູ້ຂ້າຢາກຈະຍົກຖ້ອຍຄຳຂອງພະເຈົ້າຈາກພະທຳພະນິມິດ ບົດທີ 20 ຂໍ້ທີ 11 ຫາຂໍ້ທີ 15. ແລ້ວຂ້າພະເຈົ້າກໍໄດ້ເຫັນບັນລັງໃຫຍ່ສີຂາວ, ທັງເຫັນພະອົງຜູ້ຊົງນັ່ງເທິງບັນລັງນັ້ນ. ເມື່ອພະອົງຊົງປາກົດ, ແຜ່ນດິນໂລກ ແລະ ທ້ອງຟ້າກໍຜ່າຍໜີ, ແລະ ບ່ອນຢູ່ສຳລັບແຜ່ນດິນໂລກ ແລະ ທ້ອງຟ້ານັ້ນກໍບໍ່ເຫັນອີກ. ແລະ ຂ້າພະເຈົ້າໄດ້ເຫັນບັນດາຄົນທີ່ຕາຍແລ້ວ, ທັງຜູ້ໃຫຍ່ ແລະ ຜູ້ນ້ອຍ, ພາກັນຢືນຢູ່ຕໍ່ໜ້າພະລາຊະບັນລັງນັ້ນ. ໜັງສືຕ່າງໆກໍເປີດອອກ. ແລະ ມີໜັງສືອີກເຫຼັ້ມໜຶ່ງກໍເປີດອອກເໝືອນກັນ, ຄືໜັງສືທະບຽນແຫ່ງຊີວິດ. ແລະ ຄົນທັງຫຼາຍທີ່ຕາຍແລ້ວກໍຖືກຕັດສິນຕາມການກະທຳຂອງພວກເຂົາ, ດັ່ງທີ່ມີບັນທຶກໄວ້ໃນໜັງສືເຫຼົ່ານັ້ນ. ທະເລກໍຈະສົ່ງຄົນທັງຫຼາຍທີ່ຕາຍໃນທ້ອງທະເລຄືນມາ. ຄວາມຕາຍ ແລະ ແດນມໍລະນາກໍຈະສົ່ງຄົນທັງຫຼາຍທີ່ຕາຍນັ້ນຄືນມາເໝືອນກັນ. ພວກເຂົາທັງໝົດໄດ້ຖືກຕັດສິນຕາມການກະທຳຂອງພວກຕົນທຸກຄົນ. ຄວາມຕາຍ ແລະ ແດນມໍລະນາກໍຖືກຖິ້ມລົງໃນບຶງໄຟ. ບຶງໄຟນັ້ນແຫຼະເປັນຄວາມຕາຍຄັ້ງທີສອງ. ຖ້າຜູ້ໃດບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ຜູ້ນັ້ນກໍຈະຖືກຖິ້ມລົງບຶງໄຟ. ຂໍເຊີນຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບພະຄຳຂອງພະອົງ. ໝູ່ຂ້ານ້ອຍອະທິຖານຂໍພະວິນຍານບໍລິສຸດເຈົ້າຊ່ອຍໝູ່ຂ້ານ້ອຍທີ່ຈະເຂົ້າໃຈຖ້ອຍຄຳຂອງພະອົງຕໍ່ໄປນີ້. ຊ່ອຍໝູ່ຂ້ານ້ອຍທີ່ຈະຂ້າມຜ່ານຂໍ້ຈຳກັດ ແລະ ໃຫ້ໝູ່ຂ້ານ້ອຍຈື່ໄດ້, ນຳໄປໃຊ້ໄດ້, ເພື່ອຊີວິດຂອງໝູ່ຂ້ານ້ອຍຈະເປັນຊີວິດທີ່ຖວາຍກຽດແກ່ພະເຈົ້າ, ເປັນຊີວິດທີ່ເຝົ້າລະວັງຢູ່ ແລະ ເປັນຊີວິດທີ່ປະສົບຄວາມສຳເລັດຕາມທີ່ພະເຈົ້າໄດ້ຊົງຕັ້ງພະໄທໄວ້. ມານຮ້າຍຈະບໍ່ມີສ່ວນໃດໆທັງສິ້ນ. ພາວະນາອະທິຖານຢ່າງນີ້ໃນນາມພະເຢຊູເຈົ້າ. ອາແມນ. ພະທຳພະນິມິດນີ້ເປັນພະທຳທີ່ເຂົ້າໃຈຍາກ, ເພາະວ່າໄດ້ເວົ້າເຖິງເລື່ອງຂອງອະນາຄົດ. ແຕ່ວ່າຜູ້ຂ້າຈະອະທິບາຍ, ພະຍາຍາມອະທິບາຍຕາມໂຕໜັງສື ແລະ ອີງໃສ່ຂໍ້ພະຄຳພີທີ່ກ່ຽວຂ້ອງບາງອັນ, ເພື່ອໃຫ້ຖືວ່າເປັນໜຶ່ງໃນຫຼັກຂໍ້ເຊື່ອຂອງຄຣິສຕຽນເຮົາ. ເພາະວ່າພວກເຮົາບໍ່ໄດ້ເຊື່ອວ່າເຮົາຫຼັງຈາກຕາຍໄປແລ້ວ ແລ້ວກະເປັນຢູ່ໃນລະບົບວຽນວ່າຍຕາຍເກີດ, ໝາຍເຖິງວ່າຕາຍແລ້ວ ແລ້ວກະຫຼັງຈາກນັ້ນກະໄປມາເກີດເປັນສັດແບບນັ້ນແບບນີ້ ຫຼືວ່າແລ້ວກະມາເກີດໃໝ່ອີກ. ເຮົາບໍ່ໄດ້ມີຄວາມເຊື່ອແບບນັ້ນ. ຄືເກີດມາຄັ້ງດຽວ, ຫຼັງຈາກຕາຍໄປ ກໍຮ່າງກາຍກໍຕາຍໄປ, ຢ່າງພະຄຳພີໄດ້ເວົ້າເຖິງວ່າ ຮ່າງກາຍມາຈາກດິນກໍກັບໄປເປັນດິນ, ສ່ວນຈິດວິນຍານທີ່ມາຈາກພະເຈົ້າກໍກັບຄືນໄປຫາພະເຈົ້າ. ເພາະສະນັ້ນ ຫຼາຍຄົນວ່າເປັນຄຣິສຕຽນນີ້ລະວັງເດີ ຕາຍບໍ່ໄດ້ກິນເຂົ້າແຈກເດີ. ຖືກຕ້ອງ, ເຮົາບໍ່ໄດ້ກິນເຂົ້າແຈກ. ເພາະຫຍັງ? ເພາະວ່າແມ່ນຕໍ່ໃຫ້ແຈກໃຫ້ ຊຸມເຮົາກໍບໍ່ໄດ້ກິນ. ເພາະຫຍັງ? ເພາະວ່າຈິດວິນຍານເຮົາຢູ່ກັບອົງພະຜູ້ເປັນເຈົ້າແລ້ວ, ພະອົງພຸ້ນເປັນຜູ້ລ້ຽງ. ເພາະສະນັ້ນ ເຮົາບໍ່ໄດ້ມາລໍຖ້າກິນເຂົ້າແຈກ. ແຕ່ຄຣິສຕຽນນີ້ແຈກເຂົ້າບໍ່? ຄຣິສຕຽນແຈກເຂົ້າ ແຮ່ງແຈກຫຼາຍ. ຕອນນ້ຳຖ້ວມນັ້ນກໍແຈກໄປ 12 ໂຕນ. ເຮົາແຈກເຂົ້າ, ຄຣິສຕຽນນີ້ແຮ່ງແຈກຫຼາຍ ແຈກເຂົ້າ, ແຕ່ວ່າແຈກຊ່ອຍຜູ້ເປັນນະ ແມ່ນບໍ່? ເພາະສະນັ້ນ ຢູ່ໃນນີ້ກໍເລີຍເວົ້າຄ່ອນຂ້າງກ່ຽວກັບເລື່ອງເຂົ້າມາເຖິງຫຼັກຂໍ້ເຊື່ອຂອງຄຣິສຕຽນເຮົາ ກໍຄືວ່າ ທ່ານໂຢຮັນເນາະ ທ່ານເອງເປັນໜຶ່ງໃນອັກຄະສາວົກທີ່ຢູ່ໃກ້ຊິດກັບພະເຢຊູຄຣິດ. ແລ້ວພະອົງນີ້ ພະເຢຊູຄຣິດນີ້ກໍໄດ້ ແນ່ນອນແຫຼະ ເວລາທີ່ພະເຢຊູຄຣິດໄດ້ສອນ ກໍສອນສາວົກທຸກຄົນ. ແຕ່ຫຼັງຈາກທີ່ເຮົາເບິ່ງ ສັງເກດເຫັນວ່າ ໂຢຮັນ, ຢາໂກໂບ ແລະ ເປໂຕນີ້ ເຫັນວ່າເປັນອີກບຸກຄົນທີ່ຢູ່ໃກ້ຊິດພະເຢຊູ. ເຮົາມາສັງເກດເບິ່ງວິທີການບັນທຶກຂອງທ່ານໂຢຮັນອັກຄະສາວົກນີ້ ຢູ່ໃນພະທຳໂຢຮັນຂ່າວປະເສີດນະ ຊິມີຄວາມແຕກຕ່າງຈາກການບັນທຶກພະທຳຂ່າວປະເສີດໃນເຫຼັ້ມອື່ນ, ບໍ່ວ່າຊິເປັນມັດທາຍ, ມາລະໂກ ຫຼື ລູກາ. ແຕ່ສິ່ງທີ່ໂຢຮັນໄດ້ບັນທຶກນີ້ ຄ່ອນຂ້າງຈະເປັນເລື່ອງກ່ຽວກັບຄຳສອນໂດຍກົງຂອງພະເຢຊູຄຣິດ ແລະທ່ານໂຢຮັນຜູ້ນັ້ນແຫຼະ ຜູ້ທີ່ເປັນສາວົກພະເຢຊູນີ້ ຫຼັງຈາກພະເຢຊູຄຣິດສະເດັດຂຶ້ນສູ່ຟ້າສະຫວັນແລ້ວ ກິດຈະການທາງຄຣິສຕະຈັກ ຫຼືວ່າການຮັບໃຊ້ພະເຈົ້າ ກໍໄດ້ດຳເນີນຕໍ່ໄປ ແລະ ໂຢຮັນຜູ້ນີ້ຖືວ່າເປັນຜູ້ໜຶ່ງທີ່ເປັນຜູ້ອາວຸໂສຢູ່ໃນທ່າມກາງບັນດາຜູ້ຮັບໃຊ້ພະເຈົ້າ ຊຶ່ງກ່ຽວຂ້ອງກັບຄຣິສຕະຈັກ ແລະ ທ່ານເອງໄດ້ຂຽນຄຳແນະນຳໄປຫາຄຣິສຕະຈັກຕ່າງໆ ຫາຜູ້ເຊື່ອຕ່າງໆ ຫຼາຍສະບັບ, ແຕ່ມີບັນທຶກໄວ້ຢ່າງໃນຈົດໝາຍຝາກໂຢຮັນ ສະບັບທີ 1 ທີ 2 ທີ 3 ແລະ ພະທຳພະນິມິດເຫຼັ້ມນີ້ ກໍແມ່ນໂຢຮັນທ່ານນັ້ນທີ່ໄດ້ຮັບການເປີດເຜີຍຈາກພະເຈົ້າ ແລະ ທ່ານເອງໄດ້ມາບັນທຶກລົງ ເພື່ອສົ່ງໄປໃຫ້ຄຣິສຕະຈັກ ແລະ ໃຫ້ຄຣິສຕະຈັກນີ້ໄດ້ອ່ານໜູນໃຈຊຶ່ງກັນແລະກັນ. ຂໍ້ຄວາມເຫຼົ່ານັ້ນກໍຄືສິ່ງທີ່ຜູ້ຂ້າໄດ້ອ່ານໄປເມື່ອກີ້ນີ້. ຫຼັງຈາກທີ່ໂລກນີ້ ຊຶ່ງເຕັມໄປດ້ວຍຄວາມສັບສົນວຸ່ນວາຍ, ການເສິກສົງຄາມ, ການຢື້ແຍ່ງແຂ່ງຂັນ, ໄພທຳມະຊາດມີບັນຫານີ້ ມັນຜ່ານພົ້ນໄປ, ພະເຢຊູຄຣິດເຈົ້າຈະສະເດັດກັບມາອີກຄັ້ງທີສອງ. ນີ້ຄືຄວາມເຊື່ອຂອງເຮົາ. ຄັ້ງທີໜຶ່ງ ພະອົງໄດ້ມາເພື່ອໂຜດເອົາເຮົາທັງຫຼາຍນີ້ໃຫ້ພົ້ນ. ພະອົງໄດ້ຖືກຄຶງທີ່ໄມ້ກາງແຂນ ເພື່ອຮັບເອົາຄວາມຜິດບາບ ໄປຖືກຄຶງທີ່ນັ້ນ ແລະ ຈາກນັ້ນພະອົງ, ພະສົບຂອງພະອົງຖືກບັນຈຸໄວ້ໃນອຸບມົງ ວັນຖ້ວນສາມ ຖືກຊົງບັນດານໃຫ້ເປັນຂຶ້ນມາຈາກຄວາມຕາຍ ແລະ ປະກາດໄຊຊະນະເໜືອມານຮ້າຍ, ເໜືອຄວາມຜິດບາບ, ເໜືອຄວາມຕາຍ ແລະ ພະອົງປະກາດຊີວິດໃຫ້ກັບບັນດາຜູ້ທີ່ເຊື່ອວາງໃຈໃນພະອົງ. ແລະ ຫຼັງຈາກນັ້ນພະອົງກໍໄດ້ສະເດັດຂຶ້ນສູ່ຟ້າສະຫວັນ ແລະ ບອກວ່າພະອົງຈະຊົງກັບມາອີກໃນໄວໆນີ້. ການກັບມາຄັ້ງທີສອງນີ້ແມ່ນມາເພື່ອພິພາກສາ, ບໍ່ແມ່ນມາຊ່ອຍເດ້ບາດນີ້ເນາະ, ມາຊ່ອຍມາແລ້ວເດ້ເນາະ. ແລ້ວມາດຕະຖານຂອງການພິພາກສານີ້ກໍຄືຂ່າວປະເສີດ. ຖ້າຫາກມື້ນັ້ນເນາະ, ມື້ນັ້ນອາດຈະເປັນຄຳຖາມດຽວສຳລັບທຸກຄົນ ຫຼື ຜູ້ທີ່ມີຄຳຖາມຈຳນວນຫຼວງຫຼາຍ, ແຕ່ພະອົງກໍຈະຕອບດ້ວຍຄຳຕອບດຽວ ຄືກ່ຽວກັບເລື່ອງຂ່າວປະເສີດໂລດ. ໃນຂໍ້ຄວາມຊຶ່ງຜູ້ຂ້າໄດ້ອ່ານນີ້ເນາະ ໄປເມື່ອກີ້ນີ້, ແລ້ວຂ້າພະເຈົ້າກໍເຫັນບັນລັງໃຫຍ່ສີຂາວ ແລະ ຜູ້ຊຶ່ງນັ່ງເທິງບັນລັງນັ້ນ. ນີ້ໝາຍເຖິງວ່າການມານີ້ແມ່ນມາພິພາກສາເດ້ບາດນີ້, ນັ່ງເທິງບັນລັງເດ້ບາດນີ້. ແລະ ຂ້າພະເຈົ້າກໍໄດ້ເຫັນຄົນທີ່ຕາຍໄປແລ້ວ ທັງຜູ້ນ້ອຍ ແລະ ຜູ້ໃຫຍ່ ຄືຄົນທີ່ຕາຍໄປແລ້ວທຸກຍຸກທຸກສະໄໝ ໄດ້ມາປາກົດຕໍ່ພະບັນລັງນັ້ນ. ໜັງສືຕ່າງໆກໍເປີດອອກ, ໜັງສືຕ່າງໆກໍເປີດອອກ. ໜັງສືເຫຼົ່ານັ້ນເປັນໜັງສື, ເ ປັນທະບຽນ ບັນທຶກກ່ຽວກັບ ເພາະວ່າຄຳວ່າໜັງສືຕ່າງໆນີ້ ສະແດງວ່າມັນມີຫຼາຍເຫຼັ້ມ. ອາດຈະ ເຮົາແຕ່ລະຄົນ ແຕ່ລະຄົນນີ້ ອາດຊິມີຜູ້ລະເຫຼັ້ມກໍໄດ້ເນາະ ໄດ້ບັນທຶກວ່າ ວັນທີເທົ່າໃດ ເດືອນໃດ ປີໃດ ຄິດອີ່ຫຍັງ ເຮັດອີ່ຫຍັງ ໝາຍເຖິງວ່າມັນຊິມີບັນທຶກໄວ້ໃນຫັ້ນ. ແນ່ນອນວ່າການບັນທຶກຢູ່ໃນຫັ້ນນີ້ ມີໂທດພຽງພໍທີ່ຈະຖືກພິພາກສາ ໃນແຕ່ລະມື້ ແຕ່ລະມື້ ບໍ່ວ່າກ່ຽວກັບເລື່ອງທາງຄວາມຄິດ ທາງຄຳເວົ້າ ແລະ ທາງການປະພຶດປະຕິບັດ ຈະຖືກບັນທຶກໄວ້ໃນທີ່ນັ້ນ. ແລະ ມີໜັງສືອີກເຫຼັ້ມໜຶ່ງກໍເປີດອອກຄືກັນ ກໍເປີດອອກຄືກັນ ໜັງສືເຫຼັ້ມນີ້. ໜັງສືເຫຼັ້ມນັ້ນຄືໜັງສືທະບຽນແຫ່ງຊີວິດ ເປັນທະບຽນບັນທຶກກ່ຽວກັບເລື່ອງ ເອີ້ນວ່າ ປຶ້ມສຳມະໂນຄົວຂອງພະເຢຊູຄຣິດ ເປັນທະບຽນແຫ່ງຊີວິດ. ໃນຂໍ້ສຸດທ້າຍຈຶ່ງບອກວ່າ ຖ້າຜູ້ໃດບໍ່ມີຊື່ຈົດໄວ້ໃນທະບຽນເຫຼັ້ມນີ້ ຜູ້ນັ້ນຈະຖືກຖິ້ມລົງບຶງໄຟ. ໜັງສືທະບຽນແຫ່ງຊີວິດນີ້ ຫຼື ສຳມະໂນຄົວນີ້ ເຮັດຈັ່ງໃດເຮົາຈັ່ງຊິມີຊື່ໃນນີ້ບາດນີ້? ບ່ອນນີ້ໃນບ່ອນມັນສຳຄັນເນາະ ບ່ອນວ່າເຮົາຢ່າຖືກທັກເອົາເອງວ່າເຮົາເອງນີ້ພົ້ນແລ້ວ. ມັນບໍ່ແມ່ນເຮົາເປັນຜູ້ເວົ້າ ຫຼື ບໍ່ແມ່ນວ່າອາຈານເປັນຜູ້ເວົ້າ ຫຼື ບໍ່ແມ່ນວ່າພໍ່ເຮົາແມ່ເຮົາເປັນຜູ້ເວົ້າ, ແຕ່ຜູ້ທີ່ຊິເວົ້າວ່າເຮົາຊິພົ້ນໄດ້ ຫຼື ບໍ່ໄດ້ນີ້ແມ່ນເຈົ້າໜ້າທີ່ ຫຼືວ່າຜູ້ມີອຳນາດ ນັ້ນແມ່ນພະເຈົ້າເອງ ພະເຢຊູຄຣິດເຈົ້າເອງ. ໜັງສືເຫຼັ້ມນັ້ນກໍເປີດອອກ. ຖ້າຜູ້ໃດບໍ່ມີຊື່ຈົດໄວ້ໃນໜັງສືເຫຼັ້ມນັ້ນ ຄືທະບຽນແຫ່ງຊີວິດນີ້ ຜູ້ນັ້ນຊິພົ້ນບໍ່ໄດ້. ເພາະນັ້ນ ການທີ່ຈະມີຊື່ຈົດໄວ້ໃນປຶ້ມສຳມະໂນຄົວນີ້ ແນ່ນອນແຫຼະ ຕ້ອງເກີດກ່ອນ, ຕ້ອງເກີດມາໃໝ່ກ່ອນ. ພະເຢຊູໄດ້ສົນທະນາກັບນີໂກເດມໃນພະທຳໂຢຮັນບົດທີ 3. ບໍ່ມີຜູ້ໃດສາມາດທີ່ຈະໄປເຖິງພະບິດາໄດ້, ບໍ່ມີຜູ້ໃດຈະເຂົ້າໄປໃນຟ້າສະຫວັນໄດ້ ຖ້າບໍ່ເກີດມາໃໝ່ກ່ອນ. ການເກີດໃໝ່ໃນທີ່ນີ້ເປັນການຕ້ອນຮັບຂ່າວປະເສີດ. ຄົນທີ່ເກີດຄັ້ງໜຶ່ງ ຄັ້ງດຽວນະ, ຄົນທີ່ເກີດຄັ້ງດຽວ ເຂົາຈະຕາຍສອງຄັ້ງ. ຕາຍຄັ້ງທີໜຶ່ງ ຕາຍຝ່າຍເນື້ອໜັງຮ່າງກາຍ ແລະ ເອົາໄປເຜົາ ເອົາໄປຝັງ ຄືນໄປສູ່ດິນ ແລະ ຕາຍຄັ້ງທີສອງ ແມ່ນການຖືກພິພາກສານິລັນ ຕາມທີ່ບັນທຶກໄວ້. ຄົນທີ່ໄດ້ຕ້ອນຮັບຂ່າວປະເສີດ ເຂົາຈະມີຊື່ຈົດໄວ້ໃນທະບຽນເຫຼັ້ມນັ້ນ. ເພາະພະຄຳຂອງພະເຈົ້າວ່າຈັ່ງໃດ? ຢ່າງຢູ່ໃນໂຣມບົດທີ 1 ຂໍ້ 16 ບອກວ່າ ຂ່າວປະເສີດເປັນລິດເດດອຳນາດຂອງພະເຈົ້າ ຊຶ່ງເຮັດໃຫ້ຄົນບາບພົ້ນໄດ້, ຄົນຢິວກ່ອນ ແລະ ຕ່າງຊາດດ້ວຍ. ແລະ ຜູ້ໃດກໍຕາມທີ່ຕ້ອນຮັບຂ່າວປະເສີດ ແລະ ຕ້ອນຮັບອົງພະເຢຊູຄຣິດ, ພະອົງກໍປະທານສິດໃຫ້ກາຍເປັນລູກຂອງພະເຈົ້າ ໃນໂຢຮັນບົດທີ 1 ຂໍ້ 12. ເມື່ອໄດ້ເປັນລູກຂອງພະເຈົ້າ ກໍມີສິດຮັບມູນມໍລະດົກຈາກພະເຈົ້າ. ໃນສາລະບ່ອນນີ້ ຢາກໃຫ້ພີ່ນ້ອງເຂົ້າໃຈວ່າ ພວກເຮົາບໍ່ໄດ້ມາປ່ຽນສາສະໜາ ຫຼື ບໍ່ໄດ້ມາລະດົມກັນມາເຂົ້າສາສະໜາ. ບໍ່ມີເຫດຜົນທີ່ເຮົາຈະໃຫ້ມີຫຼາຍຄົນມາເຊື່ອສາສະໜາ, ແຕ່ສາລະສຳຄັນກໍຄືໃຫ້ຮູ້ຈັກວ່າ ຜູ້ທີ່ຈະພິພາກສາເຮົານີ້ ແມ່ນອົງພະເຢຊູຄຣິດ. ການພິພາກສາຂອງພະອົງນັ້ນຕ້ອງໄດ້ພິພາກສາຕາມທີ່ບັນທຶກໄວ້ໃນການບັນທຶກໃນທະບຽນ ໃນຂໍ້ມູນທີ່ພະອົງເປັນຜູ້ບັນທຶກ. ມີທັງປຶ້ມກ່ຽວກັບຜົນງານຂອງເຮົາ ກັບການກະທຳຂອງເຮົາ ແລະ ມີປຶ້ມທີ່ບັນທຶກວ່າເຮົານີ້ໄດ້ຮັບການອະໄພບາບກຳຫຼືຍັງ. ຍ້ອນແນວນັ້ນ ການຕ້ອນຮັບຂ່າວປະເສີດຈຶ່ງເປັນທາງດຽວທີ່ຊິເຮັດໃຫ້ເຮົາເກີດໃໝ່. ເຮົາຈຶ່ງບໍ່ແມ່ນໂຄສະນາສາສະໜາ, ແຕ່ເຮົາກຳລັງບອກທາງກັບຄົນອື່ນໆວ່າ ຖ້າຕ້ອງການທີ່ຈະຫວິດພົ້ນຈາກບາບກຳນີ້ ມີທາງດຽວຄືຕ້ອນຮັບຂ່າວປະເສີດເທົ່ານັ້ນ. ເພາະຫຍັງ? ເພາະຂ່າວປະເສີດເປັນລິດເດດອຳນາດຂອງພະເຈົ້າທີ່ເຮັດໃຫ້ຄົນບາບພົ້ນໄດ້. ບໍ່ໄດ້ເວົ້າເລື່ອງສາສະໜາເລີຍ, ພະເຢຊູບໍ່ໄດ້ເວົ້າເລື່ອງສາສະໜາເລີຍ. ທຸກສາສະໜາສອນໃຫ້ດີ. ໃນ ສປປ ລາວ ເຮົານີ້ ເພິ່ນອະນຸຍາດຢູ່ສີ່ສາສະໜາ ຄືສາສະໜາພຸດ, ຄຣິສຕຽນ, ບາຮາຍ ແລະກະອິດສະລາມ. ໃຜຖືສາສະໜາຫຍັງກະດີ, ແຕ່ຖ້າຢາກວິດພົ້ນຈາກບາບກຳຕາມທຳມະຂອງພະເຈົ້າ, ຕາມພະທຳຄຳສອນນີ້ ບອກວ່າເຮົາຕ້ອງຮັບຂ່າວປະເສີດ. ການຮັບຂ່າວປະເສີດນັ້ນຈຶ່ງເຮັດໃຫ້ເຮົາເກີດໃໝ່. ເມື່ອເຮົາເກີດແລ້ວ ຊື່ຈຶ່ງຖືກຈົດໄວ້. ບໍ່ມີຜູ້ໃດດອກຍັງຖືພາຢູ່ ແລະໄປຫາເຈົ້າໜ້າທີ່ທະບຽນສຳມະໂນຄົວຢູ່ ປກສ. ເຈົ້າໜ້າທີ່ກໍຊິຖາມວ່າ ແລ້ວພາກັນມາຫຍັງ? ມາຈົດຊື່ລູກ. ຫຼືວ່າຢາກລອງເບິ່ງບໍ່? ໃຫ້ເອື້ອຍປານີໄປລອງເບິ່ງບໍ່ເນາະ? ເອື້ອຍປານີໄປກັບອ້າຍວັນໄຊ ໄປຫາເຈົ້າໜ້າທີ່ທະບຽນສຳມະໂນຄົວ. ເຈົ້າໜ້າທີ່ກໍຊິຖາມວ່າ ມາຫຍັງ? ໂອ້ ເຮົາມາຈົດທະບຽນ ມາອັນນ່າ ຂໍໃຫ້ທ່ານນະຂຽນຊື່ລູກເຮົາໃສ່ສຳມະໂນຄົວ. ໃສລະລູກ ວ່າຊັ້ນ. ກໍຊິຍັງຢູ່ໃນທ້ອງແດ່ ນີ້ເວົ້າຍົກຕົວຢ່າງເດີລູກເດີ ຢ່າສູ່ຮ້າຍກັນເດີ. ກໍຢູ່ໃນທ້ອງນີ້ແຫຼະ. ເອົ້າ ຍັງເທື່ອ. ຄືເຮົາຕື່ນເຕັ້ນ ເຮົາບໍ່ເຄີຍໄດ້ລູກກໍຊິຕື່ນເຕັ້ນແຫຼະເນາະ. ຄັນວ່າອັນນ່າ ມີລູກແລ້ວກໍຕື່ນເຕັ້ນ ກໍຢາກໄປຈົດກ່ອນ. ແຕ່ວ່າເຖິງຈັ່ງໃດ ແມ່ນຊິຕື່ນເຕັ້ນປານໃດ ເຈົ້າໜ້າທີ່ເພິ່ນກໍຊິບອກວ່າ ດຽວໃຈເຢັນໆ ລໍຖ້າໃຫ້ເກີດສາກ່ອນ ຈັ່ງມາຈົດ. ເຮົາຄືກັນ ຖ້າເຮົາບໍ່ເກີດໃໝ່ ຊື່ເຮົາຈະບໍ່ຈົດ ບໍ່ຖືກຂຽນ ບໍ່ຖືກຂຽນໄວ້ໃນທະບຽນແຫ່ງຊີວິດ. ຍ້ອນແນວນັ້ນ ເຮົາຈຶ່ງຕ້ອງໄດ້ມາໃສ່ໃຈວ່າຕ້ອງເກີດໃໝ່ກ່ອນ. ຄົນທີ່ເຮົາຮັກນີ້ ເກີດໃໝ່ຫຼືຍັງ? ເຮົາເອງນີ້ເກີດໃໝ່ຫຼືຍັງ? ໄດ້ຕ້ອນຮັບຂ່າວປະເສີດເປັນການສ່ວນຕົວຫຼືຍັງ? ອັນນັ້ນຄືຂັ້ນຕອນຂອງການເກີດໃໝ່. ເມື່ອເຮົາເກີດໃໝ່ແລ້ວ ຊື່ຂອງເຮົາຈະຖືກຈົດແນ່ນອນ. ອັນນີ້ບໍ່ໄດ້ເວົ້າເລື່ອງສາສະໜານະ. ສາສະໜາຊິຊ່ອຍເຮົາໃຫ້ໄປຟ້າສະຫວັນບໍ່ໄດ້. ຕໍ່ໃຫ້ສາສະໜາຄຣິສຕຽນນີ້ ກໍບໍ່ສາມາດທີ່ຈະໃຫ້ເຮົາໄປຟ້າສະຫວັນໄດ້. ແຕ່ພະເຢຊູຄຣິດເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ. ບໍ່ແມ່ນສາສະໜາເດ້. ແຕ່ເວລາເຮົາສື່ສານກັນ ເຮົາກໍເວົ້າເລື່ອງສາສະໜາ ວ່າ ໂອ້ ສາສະໜາເຈົ້ານັບຖືສາສະໜານີ້ເນາະ, ຂ້ອຍນັບຖືສາສະໜານີ້, ຂ້ອຍນັບຖືສາສະໜານີ້. ແຕ່ສາລະສຳຄັນຢູ່ທີ່ວ່າ ມະນຸດທຸກຄົນລ້ວນແລ້ວແຕ່ເປັນຄົນບາບ ແລະ ຂ່າວປະເສີດເທົ່ານັ້ນທີ່ຈະອະໄພບາບກຳ ແລະ ຊື່ຂອງເຮົາຊິຖືກຈົດໄວ້ໃນທະບຽນແຫ່ງຊີວິດເນາະ. ແລະ ທີນີ້ ເມື່ອໜັງສືຕ່າງໆນັ້ນກໍເປີດອອກ ບັດນີ້ ແລ້ວມັນມີການບັນທຶກຈຳນວນຫຼວງຫຼາຍຢູ່ໃນຫັ້ນ ລວມທັງບັນທຶກຜົນງານຂອງເຮົາ, ລວມທັງບັນທຶກໂທດກຳທີ່ເຮົາເຮັດ. ແຕ່ວ່າຢາກພາພີ່ນ້ອງຍ້ອນກັບຄືນມາອີກວ່າ ຫຼັງຈາກເກີດແລ້ວ ແລ້ວມັນຈົບຢູ່ສ່ຳນັ້ນບໍ່? ເຮົາຜູ້ເຄີຍມີລູກເນາະ, ຜູ້ທີ່ເປັນພໍ່ບ້ານພໍ່ເຮືອນ ແມ່ບ້ານແມ່ເຮືອນເນາະ, ກໍສະທ້ອນໄປຫາລູກຫຼານຜູ້ທີ່ຕຽມຊິແຕ່ງງານ ຫຼື ຜູ້ແຕ່ງງານແລ້ວ ຜູ້ຕຽມກຳລັງຊິມີລູກ, ທ່ານກໍຕ້ອງຮູ້ຈັກວ່າ ຫຼັງຈາກເກີດມາແລ້ວ ເປັນພຽງການເລີ່ມຕົ້ນເທົ່ານັ້ນ. ເຮົາມີຄວາມຈຳເປັນຈະຕ້ອງໃສ່ໃຈໃນການລ້ຽງດູອີກ. ອັນນັ້ນຕ້ອງມີການລ້ຽງດູ, ຕ້ອງມີຂະບວນການເຮັດໃຫ້ລູກຂອງເຮົາທີ່ເກີດນີ້ເຕີບໃຫຍ່, ໃຫ້ພວກເຂົາໃຫຍ່ຂຶ້ນ. ບໍ່ມີຜູ້ໃດດອກທີ່ຄິດວ່າ ໂອ້ຍ ລູກເກີດມາແລ້ວ ມັນຢາກເປັນຫຍັງກໍເປັນ, ມັນຢາກຕາຍກໍຕາຍ, ຊິຫຍັງກໍຫຍັງ. ແຕ່ເຮົາແນ່ນອນແຫຼະ ໂດຍພື້ນຖານແລ້ວ ຄັນຖ້າວ່າຄິດແບບປົກກະຕິຫັ້ນນະ, ເຮົາມີຄວາມປາດຖະໜາທີ່ຈະໃຫ້ລູກນີ້ເຕີບໃຫຍ່ຂຶ້ນມາຢ່າງມີຄຸນນະພາບ, ຄືເຮົາໄດ້ອະທິຖານເພື່ອລູກຫຼານ. ຍ້ອນແນວນັ້ນຈຶ່ງຕ້ອງໄດ້ມີການລ້ຽງດູພວກເຂົາ. ແນ່ນອນໃນຝ່າຍວິນຍານນີ້ ກໍຈະຕ້ອງໄດ້ສອນເຂົາດ້ວຍຖ້ອຍຄຳຂອງພະເຈົ້າ. ດ້ວຍເຫດນັ້ນເອງ ພີ່ນ້ອງທັງຫຼາຍ ຈຶ່ງມີຄຣິສຕະຈັກ, ພະເຢຊູຈຶ່ງຕັ້ງຄຣິສຕະຈັກໄວ້ ແລະ ເຈີມຕັ້ງບາງຄົນໃຫ້ເປັນສິດຍາພິບານ, ເຈີມຕັ້ງບາງຄົນໃຫ້ເປັນຜູ້ຮັບໃຊ້ ເພື່ອຈະໄດ້ດູແລຝູງແກະຂອງພະເຈົ້າ, ເພື່ອຈະໄດ້ດູແລກັນແລະກັນ, ລ້ຽງກັນໃຫ້ໃຫຍ່. ບັນດາອາຈານ ແລະ ທີມງານຈຶ່ງບອກວ່າ ພີ່ນ້ອງເອີຍ ມາໂບດເດີ, ມາໂບດເດີ. ບໍ່ແມ່ນວ່າຢາກໃຫ້ມາອືບໜ້າຜາຂ້າງ ວ່າເຫັນຫຼາຍໆຄົນແລ້ວດີໃຈ. ອາຈານດາວິດດີໃຈບໍ່ ເຫັນພີ່ນ້ອງມາຫຼາຍຄົນ? ດີໃຈ. ແຕ່ວ່າຫຼາຍກວ່ານັ້ນຄືຢາກໃຫ້ທ່ານທັງຫຼາຍໄດ້ມາເພື່ອຈະຮຽນຮູ້ຖ້ອຍຄຳຂອງພະເຈົ້າ. ມາໃຫ້ທັນເວລາເຂົ້າຫ້ອງສະຕີ ເຂົ້າຫ້ອງບຸລຸດ ເຂົ້າຫ້ອງຕຽມຜູ້ນຳ ເຂົ້າຫ້ອງຄົນໜຸ່ມ ເພື່ອເຮົາຈະໄດ້ສະສົມຖ້ອຍຄຳຂອງພະເຈົ້າ. ຖ້ອຍຄຳຂອງພະເຈົ້ານັ້ນເປັນອາຫານລ້ຽງຈິດວິນຍານເຮົາ. ບໍ່ແມ່ນວ່າຮຽກຮ້ອງໃຫ້ພີ່ນ້ອງມາຕາມຮີດຕາມຄອງຊື່ໆ. ມັນບໍ່ໄດ້ກ່ຽວກັບຮີດກັບຄອງ ແຕ່ມີຄວາມປາດຖະໜາທີ່ຈະໃຫ້ທ່ານນີ້ໄດ້ຮັບຖ້ອຍຄຳຂອງພະເຈົ້າ ແລະ ມີຄວາມເຂົ້າໃຈ ແລະ ຈະເລີນໃຫຍ່ຂຶ້ນ. ຢ້ານຕາຍກາງທາງ ກ່ອນທີ່ຊິໄປຮອດຟ້າສະຫວັນ ມັນຢູ່ໃນການເດີນທາງ. ພີ່ນ້ອງຈື່ໄດ້ບໍ່ວ່າ ການອອກຈາກປະເທດເອຢິບໃນປະຫວັດຄວາມເປັນມານີ້ ບໍ່ໄດ້ແມ່ນທຸກຄົນທີ່ໄປເຖິງເປົ້າໝາຍເດ້. ເປົ້າໝາຍຄືແຜ່ນດິນແຫ່ງຄຳສັນຍາ. ພະເຈົ້າສັນຍາໄວ້ແລ້ວ ພວກເຂົາມີສິດເຂົ້າໄປໃນແຜ່ນດິນແຫ່ງຄຳສັນຍາ, ແຕ່ພົບວ່າຫຼາຍຄົນເຂົາບໍ່ສາມາດໄປເຖິງແຜ່ນດິນແຫ່ງຄຳສັນຍາ. ເພາະຫຍັງ? ເພາະພວກເຂົາຕາຍກາງທາງ. ບັນດາແກນນຳໃນຄຣິສຕະຈັກນີ້ບໍ່ປາດຖະໜາຢາກໃຫ້ຜູ້ໜຶ່ງຜູ້ໃດນີ້ໄດ້ຍິນຂ່າວວ່າຕາຍກາງທາງນະ. ດຽວນີ້ໄປຟ້າສະຫວັນກໍຢາກໃຫ້ມັນໄດ້ໄປນຳກັນໝົດສູ່ຄົນນະດຽວນີ້. ຍ້ອນແນວນັ້ນລະຈຶ່ງບອກວ່າ ພີ່ນ້ອງເອີຍ ມາເດີ ມາຄຣິສຕະຈັກເດີ ມາໂບດເດີ. ແມ້ວ່າອາທິດລະເທື່ອກໍຍັງໄຄກວ່າບໍ່ໄດ້ພໍ້ກັນເລີຍ. ແລ້ວກໍໄດ້ລົມກັນກັບທ່ານອາຈານນູພອນວ່າ ເພິ່ນວ່າ ອາຈານດາວິດ ເຮົາຊິໄດ້ລົມກັນຕື່ມເນາະ ໂດຍສະເພາະວຽກງານພັນທະກິດໜ່ວຍເຊວຫັ້ນນະ ແລະ ມື້ນີ້ຕອນບ່າຍນີ້ກໍຊິມີການປະຊຸມກັນເພື່ອປະເມີນຜົນງານ 6 ເດືອນຕົ້ນປີ ແລະ ທົບທວນແຜນການ 6 ເດືອນທ້າຍປີ. ເພິ່ນກໍໄດ້ສະເໜີຢາກໃຫ້ເຮົາໄດ້ມີຫຼັກສູດທີ່ສອນພີ່ນ້ອງເຮົານະ ໃຫ້ມັນເປັນເອກະພາບກັນ. ຊິສອນຢູ່ທາງທ່າງ່ອນພຸ້ນກໍໃຫ້ສອນຫຼັກສູດອັນດຽວກັນນີ້, ພຸ້ນຢູ່ທາງໃນເມືອງພຸ້ນກໍໃຫ້ສອນອັນດຽວກັນນີ້, ພຸ້ນຢູ່ທາງຫຼັກ 21 27 28 ພຸ້ນກໍໃຫ້ສອນອັນດຽວກັນນີ້. ແລ້ວບັດຍາມເຮົາປະເມີນຜົນມັນຈັ່ງງ່າຍ, ມັນຈັ່ງວັດແທກໄດ້ວ່າພີ່ນ້ອງຮຽນຮອດບົດໃດແລ້ວ, ໄດ້ມີຄວາມເຂົ້າໃຈຈັ່ງໃດ. ລູກຫຼານເຮົາໃນທີມນັກກິລາແມ່ນຫຍັງອື່ນໆນີ້ຄືກັນນະ, ໃຫ້ໄດ້ຈັດຕັ້ງປະຕິບັດ ເພື່ອວ່າເຮົາຈະໄດ້ມີການປ້ອນອາຫານກັນໃຫ້ທົ່ວເຖິງພຽງພໍ. ອັນນີ້ບໍ່ໄດ້ແມ່ນ ອີກເທື່ອໜຶ່ງນະ ບໍ່ໄດ້ແມ່ນມາເວົ້າເລື່ອງ ບໍ່ໄດ້ໂຄສະນາສາສະໜານະ, ແຕ່ວ່າເມື່ອທ່ານເກີດແລ້ວ ຄືທ່ານຮັບຂ່າວປະເສີດແລ້ວ ສະແດງວ່າທ່ານເກີດໃໝ່ແລ້ວ, ເກີດໃໝ່ແລ້ວ ແລ້ວກໍມີຊື່ຈົດໄວ້ແລ້ວ, ແຕ່ວ່າຍັງຢູ່ໃນຂະບວນການການລ້ຽງ, ບາດນີ້ລ້ຽງໃຫ້ໃຫຍ່. ອັນນີ້ລະຈຶ່ງອອກແບບຫຼັກສູດມາ ແລ້ວກໍຮຽກຮ້ອງພີ່ນ້ອງເດີ ມີໄປຢ້ຽມຢາມກັນເດີ ໃຫ້ສົ່ງຂ່າວຫາກັນເດີ. ພີ່ນ້ອງ ມີໂອກາດຫຼຸດຈາກສິດໄດ້. ມີຄຳສອນບາງຄຳສອນແບບນີ້, ພະເຢຊູນີ້ໄດ້ໄຖ່ເຮົາແລ້ວ, ເຮົາໄດ້ຮັບຄວາມພົ້ນແລ້ວ, ພົ້ນແລ້ວແລະພົ້ນເລີຍ. ແມ້ນວ່າເຮົາຊິໄປເຮັດບາບເຮັດຊົ່ວ, ຂ້າເຈົ້າເອົາຂອງ, ຜິດປະເວນີຈັ່ງໃດກໍຕາມ, ພະເຈົ້າໄຖ່ເຮົາແລ້ວ, ເອີ້ນເຮົາແລ້ວ, ເຮົາເປັນລູກພະເຈົ້າແລ້ວ, ເຮົາບໍ່ມີທາງທີ່ຈະຖືກຫຼຸດໄປທາງເກົ່າ. ແຕ່ມື້ນີ້ຢາກແຈ້ງໃຫ້ພີ່ນ້ອງຮູ້ຈັ່ງຊີ້ວ່າ ຖ້າຫາກເຮົາບໍ່ເຊື່ອຄືກັນ, ເພື່ອທ່ານກໍຈະໄດ້ມີໂອກາດຍ້າຍບ່ອນ, ຊິໄດ້ໄປຢູ່ບ່ອນທີ່ມີຄວາມເຊື່ອຄືກັນ. ແຕ່ສຳລັບຜູ້ຂ້ານີ້ ມີຄວາມເຊື່ອວ່າ ສິດໃນການເຂົ້າມາຢູ່ໃນທະບຽນແຫ່ງຊີວິດນີ້ ເຮົາໄດ້ຮັບສິດດ້ວຍຄວາມຮັກ ແລະ ພະຄຸນຂອງພະເຈົ້າ. ແຕ່ເຮົາຕ້ອງຮັກສາສິດນັ້ນ ກໍໂດຍພະຄຸນຂອງພະເຈົ້າຄືກັນ. ຍັງຢູ່ໃນສຳມະໂນຄົວເຮົາຢູ່ໃນໂລກນີ້, ເຮົາມີສິດໃນທີ່ຈະຖືກ ໝາຍເຖິງວ່າອອກຈາກສຳມະໂນຄົວນັ້ນ. ໜຶ່ງມາຕາຍ ກໍຖືກລຶບອອກຈາກສຳມະໂນຄົວ ຫຼື ຍ້າຍອອກ. ເພາະສະນັ້ນ ໂອກາດທີ່ເຮົາຈະຫຼຸດອອກໄປມີ ຖ້າເຮົາຫາກບໍ່ສະໝ່ຳສະເໝີ ຫຼື ບໍ່ໄດ້ດຳເນີນຊີວິດຕາມພະຄຸນຂອງພະເຈົ້າ. ເຮົາໄປຕາມໃຈເຮົາ, ເຮົາເຮັດຕາມກະແສຂອງໂລກນີ້, ເຮັດຕາມຄົນອື່ນ. ເຮົາບໍ່ໄດ້ຢູ່ໃນຄວາມຈິງ, ເຮົາບໍ່ໄດ້ຢູ່ໃນມາດຕະຖານ, ເຮົາບໍ່ໄດ້ຢູ່ໃນເສັ້ນທາງ ທີ່ພະເຈົ້າຊົງກຳນົດໄວ້. ພີ່ນ້ອງໃນຊັ້ນຮຽນຕ່າງໆນີ້ ມື້ນີ້ຮຽນເລື່ອງປະຕູຄັບແຄບແມ່ນບໍ່? ປະຕູຄັບແຄບ ມີໜ້ອຍຄົນໄປທາງນັ້ນ ເພາະວ່າມັນມີລະບຽບ ມັນມີວິໄນ ມັນມີກົດກະຕິກາ ເຮັດອັນນັ້ນກະບໍ່ໄດ້ ເຮັດອັນນີ້ກະບໍ່ໄດ້ ມັນກະເລີຍອຶດອັດ. ມີຫຼາຍຄົນບໍ່ເລືອກທາງນີ້ ເຂົາເລືອກຕາມເສັ້ນທາງຂອງເຂົາ. ມັນກວ້າງ ຢາກເຮັດຫຍັງກະໄດ້ ຢາກເວົ້າຫຍັງກະໄດ້. ຍ້ອນແນວນັ້ນ ການທີ່ຈະຮັກສາຊີວິດເຮົາຢູ່ໃນທະບຽນແຫ່ງຊີວິດນີ້ ແນ່ນອນໂດຍພະຄຸນພະເຈົ້າ. ຜູ້ຂ້າບໍ່ໄດ້ເວົ້າເຖິງວ່າໂດຍກຳລັງຂອງເຮົາ, ແຕ່ວ່າເຮົາເອງຕ້ອງຕອບສະໜອງ, ຕ້ອງຮ່ວມມື, ຕ້ອງຮ່ວມມືກັບພະເຈົ້າ. ຈຶ່ງຢາກໃຫ້ເຮົາຊ່ອຍກັນຮັກສາສິດນັ້ນ ດ້ວຍການຮ່ວມມືກັບຄຣິສຕະຈັກ ໃນການພັດທະນາຊີວິດຂອງເຮົາ, ໃນການພັດທະນາຄວາມຮູ້ຄວາມເຂົ້າໃຈ, ເຮັດໃຫ້ຊີວິດຂອງເຮົານີ້ໄດ້ຢູ່ໃນທະບຽນນີ້ສືບຕໍ່. ເພາະວ່າມັນຕ້ອງມີ, ຢູ່ໃສກໍຕ້ອງມີທະບຽນ, ຢູ່ໃສກໍຕ້ອງມີການຄຸ້ມຄອງ. ອາທິດທີ່ແລ້ວນີ້ ຜູ້ຂ້າເອງຂຶ້ນມາເປັນຜູ້ແບ່ງປັນ, ມາເວົ້າ, ມາແຈ້ງໃຫ້ກັບພີ່ນ້ອງວ່າ ພີ່ນ້ອງ, ຄັນຖ້າຫາກພີ່ນ້ອງທ່ານໃດຫາກມີຄວາມປະສົງທີ່ຈະຍ້າຍຄຣິສຕະຈັກ, ຍ້າຍບ່ອນນະມັດສະການເນາະ, ບໍ່ວ່າດ້ວຍເຫດຜົນວ່າທ່ານຍ້າຍບ່ອນເຮັດວຽກລົງໄປພາກໃຕ້ ຂຶ້ນໄປພາກເໜືອ, ກໍຂໍໃຫ້ທ່ານໄດ້ມາແຈ້ງ ເພື່ອວ່າເຮົາຊິໄດ້ອອກເອກະສານໃຫ້ ແລະ ມອບໃຫ້ທ່ານໄດ້ໄປພົວພັນກັບຕົ້ນສັງກັດໃໝ່. ຫຼືພາຍໃນນະຄອນຫຼວງ, ຖ້າຫາກທ່ານມີຄວາມປະສົງທີ່ຈະຍ້າຍບ່ອນນະມັດສະການດ້ວຍເຫດຜົນທາງການເດີນທາງ ຫຼືດ້ວຍເຫດຜົນອື່ນໆ, ທ່ານກໍສາມາດທີ່ຈະມາແຈ້ງໄດ້. ເພື່ອຫຍັງ? ເພື່ອເຮົາຈະໄດ້ຄຸ້ມຄອງກັນ. ແລະ ບັນດາພີ່ນ້ອງທີ່ຍັງຢູ່ໃນທະບຽນນີ້ຂອງຄຣິສຕະຈັກໄຊສະຫວ່າງ, ເຮົາກໍຊິໄດ້ຄຸ້ມຄອງກັນ. ຖ້າຫາກມີເຈົ້າໜ້າທີ່ເພິ່ນຖາມ, ຖ້າມີເຈົ້າໜ້າທີ່ເພິ່ນຖາມວ່າ ຜູ້ນີ້ ຜູ້ນີ້ນີ້ ໄດ້ມີບັນຫາຢູ່ຫັ້ນຢູ່ນີ້ນີ້, ເພິ່ນວ່າເພິ່ນເປັນສະມາຊິກຂອງຄຣິສຕະຈັກໄຊສະຫວ່າງນີ້ມີບໍ່? ເຮົາກໍຊິໄດ້ເບິ່ງຕາມທະບຽນເດ້ ວ່າມີບໍ່? ຊື່ສີສະຫວັນນີ້ມີບໍ່? ຊື່ຄຳເກັ່ງນີ້ບໍ່? ກໍຊິໄດ້ເບິ່ງຕາມນັ້ນແຫຼະເນາະ. ເຮົາກໍຊິບອກວ່າ ໂອ້ ບໍ່, ແຕ່ວ່າພວກເຮົານັ້ນເຊື່ອພະເຈົ້າຄືກັນ, ໃນຄວາມເປັນພີ່ນ້ອງຫັ້ນຕ່າງຫາກ, ແຕ່ໃນທະບຽນໃນການຄຸ້ມຄອງກັນນີ້ຕ່າງຫາກເດ້. ຄັນຖ້າຜູ້ຢູ່ໃນທະບຽນນີ້ ມັນກໍຊິມີວ່າ ມີອັນເງື່ອນໄຂໃນການດູແລກັນແລະກັນບໍ? ເຊັ່ນວ່າໄປປະກອບພິທີທາງສາສະໜາໃຫ້ບໍ? ຫຼືວ່າມີສະຫວັດດີການຍາມເຈັບເປັນບໍ? ຫຼືອື່ນໆໆເນາະ, ມັນກໍຊິມີຂໍ້ກຳນົດໄວ້. ສົມມຸດວ່າ ອັນນີ້ເຮົາເວົ້າເລື່ອງກາຍະພາບ, ຖ້າສົມມຸດວ່າມີຜູ້ໜຶ່ງຜູ້ໃດຊະ ລົ້ມຫາຍຕາຍຈາກໄປເນາະ, ເພາະວ່າຮ່າງກາຍເຮົາມັນກໍຕ້ອງໄດ້ ສັກມື້ໜຶ່ງກໍຕ້ອງຕາຍຈາກໂລກນີ້ຢູ່ແລ້ວເນາະ. ແນ່ນອນ ແມ້ວ່າບໍ່ແມ່ນສະມາຊິກເຮົາ, ເຮົາກໍຕ້ອງໄດ້ໄປງານສົບ, ໄດ້ໄປຊ່ອຍຈົກເງິນຊ່ອຍ ຫຼືວ່າແຕ່ງກັນໄປຊ່ອຍລູກຫຼານ, ໄປຊ່ອຍວຽກຊ່ອຍງານ. ອັນນັ້ນມັນເປັນເລື່ອງປົກກະຕິ ແລະ ຄວນເຮັດເພື່ອພະເຈົ້າຊິໄດ້ຮັບກຽດ. ແຕ່ວ່າການຄຸ້ມຄອງໃນທະບຽນນີ້ ເຮົາກໍຄວນມີ. ເພາະສະນັ້ນ ພີ່ນ້ອງທ່ານໃດທີ່ຍັງບໍ່ທັນໄດ້ຂຶ້ນທະບຽນເທື່ອ, ໃຫ້ທ່ານມາຂຶ້ນທະບຽນ. ໃນທຳນອງດຽວກັນ ພະເຢຊູກໍຊິບອກວ່າ ເຮົາເອງກໍຊິເບິ່ງຕາມທະບຽນນີ້ແຫຼະ, ເພາະວ່າຖ້າຜູ້ໃດບໍ່ຢູ່ໃນທະບຽນນີ້ ຜູ້ນັ້ນຊິຖືກຖິ້ມລົງບຶງໄຟ. ມີແຕ່ຊື່ຢູ່ໃນທະບຽນນີ້ເທົ່ານັ້ນຈຶ່ງໄປຟ້າສະຫວັນ. ພະເຢຊູກໍຊິເອົາມາດຕະຖານຄ້າຍໆກັບລະບົບທະບຽນນີ້ຄືກັນ. ພີ່ນ້ອງທັງຫຼາຍ, ເພາະສະນັ້ນຢາກໃຫ້ພີ່ນ້ອງໄດ້ຮ່ວມມືກັບຄຣິສຕະຈັກ. ໜຶ່ງ ໃຫ້ທຸກຄົນໝັ້ນໃຈວ່າເຮົາໄດ້ຕ້ອນຮັບຂ່າວປະເສີດແລ້ວ, ອາແມນບໍ່? ສອງ ເຮົາເອງຢູ່ໃນຂະບວນການການລ້ຽງດູ ແລະ ໃຫ້ເຕີບໃຫຍ່. ສາມ ເຮົາເອງຈະຕ້ອງມີສ່ວນຮ່ວມໃນການຮັກສາສິດໄວ້, ຮັກສາຊື່ໄວ້, ຮ່ວມມືກັບຄຣິສຕະຈັກ ຢູ່ໃນພະຄຸນຂອງພະເຈົ້າ. ແລະ ທີ່ນີ້ພະຄຳຂອງພະເຈົ້າກໍໄດ້ບອກວ່າ ໃນໜັງສືຕ່າງໆທີ່ເປີດອອກ ແລະ ຄົນທັງຫຼາຍທີ່ຕາຍໄປກໍຈະມາຢູ່ຊ້ອງໜ້າ ແລະ ຜູ້ທີ່ນັ່ງຊົງປະທັບເທິງບັນລັງນັ້ນກໍຈະໄດ້ພິພາກສາຕາມທີ່ພວກເຂົາໄດ້ກະທຳທຸກປະການ. ມີໜັງສືທີ່ເປີດອອກ, ການເປີດອອກນີ້ເນາະ, ໜັງສືທີ່ເປີດອອກນີ້ ເປັນບັນທຶກກ່ຽວກັບເລື່ອງປະຫວັດຄວາມເປັນມາ ຫຼື ບັນທຶກການກະທຳ ອື່ນໆໆໄວ້. ສຳລັບຄົນທີ່ບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ສິ່ງຊຶ່ງບັນທຶກໄວ້ໃນນັ້ນຈະເປັນຫຼັກຖານໃນການພິພາກສາພວກເຂົາ. ທຸກຄົນຈະຫຼີກບໍ່ໄດ້, ເຂົາຈະຖືກພິພາກສາ. ແຕ່ຄົນທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ໜັງສືຕ່າງໆເຫຼົ່ານັ້ນຈະໄດ້ບັນທຶກຜົນງານຂອງພວກເຂົາ. ໜັງສືຕ່າງໆເຫຼົ່ານັ້ນບັນທຶກຜົນງານຂອງພວກເຂົາວ່າພວກເຂົາໄດ້ຮັບໃຊ້ພີ່ນ້ອງຈັ່ງໃດແດ່, ຮັບໃຊ້ຄຣິສຕະຈັກຈັ່ງໃດແດ່, ເຂົາໄດ້ອະທິຖານເພື່ອໃຜຈັ່ງໃດແດ່, ໄດ້ໄປຢ້ຽມຢາມໃຜຈັ່ງໃດແດ່, ຈັ່ງໃດແດ່, ໝາຍເຖິງວ່າກໍຖືກບັນທຶກໄວ້ໃນຫັ້ນ. ແລະ ສິ່ງທີ່ຫຼັກຖານຂອງການບັນທຶກໂຕນີ້ນີ້ ເປັນການເປີດອອກມາເພື່ອຈະໄດ້ເອົາບຳເໜັດໃຫ້ກັບທ່ານ. ຂ້ານ້ອຍຢາກຍົກໃຫ້ມັນເປັນ ແຕ່ລະຄົນນີ້ມີຢ່າງໜ້ອຍປຶ້ມສອງເຫຼັ້ມຊະໄປເນາະ. ເຫຼັ້ມທີໜຶ່ງນີ້ແມ່ນເຫຼັ້ມທະບຽນແຫ່ງຊີວິດ ແລະ ເຫຼັ້ມທີສອງເປັນບັນທຶກກ່ຽວກັບເລື່ອງຜົນງານ. ສຳລັບຜູ້ມີຊື່ໃນທະບຽນແຫ່ງຊີວິດ, ເຫຼັ້ມທີສອງນີ້ແມ່ນຜົນງານຂອງເຂົາ ວ່າເຂົາໄດ້ຮັບໃຊ້ຈັ່ງໃດແດ່. ເພາະສະນັ້ນ ອັກຄະສາວົກໂປໂລຈຶ່ງບອກວ່າ ທ່ານທັງຫຼາຍ ຈົ່ງຕັ້ງໝັ້ນຢູ່ຢ່າຫວັ່ນໄຫວ, ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ບໍລິບູນຢູ່ທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້ານັ້ນ ການງານທີ່ພວກເຈົ້າຮັບໃຊ້ນີ້ຈະບໍ່ໄຮ້ປະໂຫຍດ, ມັນຈະຖືກບັນທຶກໄວ້ ແລະ ເປັນບຳເໜັດລາງວັນ. ພະເຢຊູກໍໄດ້ສຳແດງໃຫ້ກັບໂຢຮັນໄດ້ເຫັນໃນບົດທີ 22 ຂໍ້ທີ 12 ບອກວ່າ ເບິ່ງແມ້ ເຮົາຈະມາໃນໄວໆນີ້ ແລະ ນຳເອົາບຳເໜັດລາງວັນເພື່ອມາຕອບແທນການກະທຳຂອງພວກເຂົາ. ນັ້ນໝາຍເຖິງວ່າມັນມີສອງກຸ່ມທີ່ຈະໄດ້ຮັບຜົນແຕກຕ່າງກັນ. ກຸ່ມທີໜຶ່ງຄືກຸ່ມທີ່ບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ. ການບັນທຶກຢູ່ໃນນີ້ເປັນການບັນທຶກເພື່ອຈະພິພາກສາເຂົາ. ແລະ ກຸ່ມທີສອງບາດນີ້ ສຳລັບຄົນທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ໃນໜັງສືເຫຼັ້ມນີ້ນີ້ຈະເປັນບັນທຶກເລື່ອງຜົນງານຂອງພວກເຂົາ. ພີ່ນ້ອງທັງຫຼາຍ, ນອກຈາກທີ່ເຮົາມີຊື່ຈົດໄວ້ໃນທະບຽນແຫ່ງຊີວິດແລ້ວ, ອັນນັ້ນຈະຕ້ອງຊ່ອຍກັນໃຫ້ໄດ້ເຕີບໃຫຍ່ຂຶ້ນ ແລະ ກໍຮ່ວມກັນຮັບໃຊ້. ບັດເມື່ອເຮົາຮ່ວມກັນຮັບໃຊ້, ສິ່ງທີ່ເຮົາຮັບໃຊ້ຊິເປັນຜົນງານ ແລະ ເຮັດໃຫ້ເຮົາໄດ້ກ້າວໜ້າຕໍ່ໄປ ແລະ ຊິຮັບບຳເໜັດລາງວັນ. ບໍ່ມີອີ່ຫຍັງເສຍຫຼ້າເປົ່າດາຍໃນອົງພະຜູ້ເປັນເຈົ້າ. ຂ້ອຍຢາກຝາກເລື່ອງນີ້ໄວ້ກັບພີ່ນ້ອງເນາະ, ກັບຂ້ານ້ອຍເອງ ຕ້ອງທົບທວນວ່າເຮົາເອງ ແລະ ຄົນທີ່ເຮົາຮັກ ໄດ້ມີຊື່ຈົດໄວ້ໃນທະບຽນແຫ່ງຊີວິດຫຼືຍັງ? ແລະ ຕະຫຼອດເວລາທີ່ເຮົາຍັງຢູ່ນີ້ ເຮົາໄດ້ມີສ່ວນໃນການຮັບໃຊ້ພະເຈົ້າ ຮ່ວມກັບຄຣິສຕະຈັກ, ຮ່ວມກັບບັນດາຜູ້ນຳຫຼືບໍ່? ອັນນັ້ນຈະເປັນສິ່ງທີ່ເຮັດໃຫ້ເຮົາໄດ້ຮັບບຳເໜັດລາງວັນໃນພາຍພາກໜ້າເນາະ. ເຮົາຮ່ວມໃຈກັນອະທິຖານເນາະ. ພະບິດາເຈົ້າ, ຂອບຄຸນພະອົງສຳລັບພະຄຳຂອງພະອົງ, ຂອບຄຸນພະອົງສຳລັບສິ່ງທີ່ພະອົງໄດ້ເປີດເຜີຍສຳແດງໃຫ້ໝູ່ຂ້ານ້ອຍໄດ້ຮູ້ຈັກ ແລະ ໃນມື້ນີ້ເອງ ຂໍພະວິນຍານບໍລິສຸດເຈົ້າຊ່ອຍໝູ່ຂ້ານ້ອຍ ທີ່ໝູ່ຂ້ານ້ອຍຈະໄດ້ເອົາໃຈໃສ່ຢ່າງເລິກເຊິ່ງ ກ່ຽວກັບການທີ່ຈະໃຫ້ຄົນທີ່ເຮົາຮັກ ຫຼື ໝູ່ຂ້ານ້ອຍທຸກຄົນນັ້ນ ໃຫ້ແນ່ໃຈວ່າໝູ່ຂ້ານ້ອຍໄດ້ເກີດໃໝ່ແລ້ວ, ໝູ່ຂ້ານ້ອຍໄດ້ຮັບຂ່າວປະເສີດແລ້ວ, ມີຊື່ຈົດໄວ້ໃນທະບຽນແຫ່ງຊີວິດແລ້ວ, ບໍ່ມີຜູ້ໜຶ່ງຜູ້ໃດພາດໄປ ຫຼື ເລັດລອດໄປ, ແຕ່ທຸກຄົນມີຊື່ຈົດໄວ້ໃນທະບຽນນັ້ນ. ເພາະວ່າຄົນທີ່ຢູ່ໃນທະບຽນນັ້ນເທົ່ານັ້ນທີ່ມີສິດໄປຟ້າສະຫວັນ. ຖ້າບໍ່ມີຊື່ຈົດໄວ້ໃນທະບຽນນັ້ນ ກໍຈະຖືກຖິ້ມລົງບຶງໄຟ, ຊຶ່ງເປັນໝູ່ຂ້ານ້ອຍບໍ່ມີຄວາມປາດຖະໜາທີ່ຈະໃຫ້ຜູ້ໜຶ່ງຜູ້ໃດຖືກຖິ້ມລົງບຶງໄຟ. ແລະ ໃນລະຫວ່າງທີ່ໝູ່ຂ້ານ້ອຍຢູ່ນີ້ ຂໍຊ່ອຍໝູ່ຂ້ານ້ອຍທີ່ຈະມີຊີວິດທີ່ຈູບຈ້າວຫ້າວຫັນ ແລະ ຈິງຈັງກັບການຮັບໃຊ້ ເພື່ອຈະເປັນເກືອເປັນຄວາມສະຫວ່າງແກ່ສັງຄົມ, ເພື່ອໝູ່ຂ້ານ້ອຍທັງຫຼາຍຈະມີສ່ວນ ຢູ່ໃນການເສີມສ້າງພະກາຍ ແລະ ຂະຫຍາຍແຜ່ນດິນຂອງພະເຈົ້າ. ໝູ່ຂ້ານ້ອຍຂອບຄຸນພະອົງ. ຂໍຊ່ອຍໝູ່ຂ້ານ້ອຍໃຫ້ທຸກຄົນໄດ້ຢູ່ໃນພະຄຸນຂອງພະອົງ ແລະ ໃຫ້ເຕີບໃຫຍ່ຂຶ້ນໃນພະຄຸນຂອງພະອົງ, ມີຄວາມສຳເລັດໃນໜ້າທີ່ການງານໃນພະຄຸນຂອງພະອົງ ແລະ ການອວຍພອນຂອງພະອົງ. ຈຶ່ງພາວະນາອະທິຖານຢ່າງນີ້ເພື່ອກັນ, ອວຍພອນກັນ ແລະ ດ້ວຍໃຈໂມທະນາຂອບພະຄຸນໃນນາມພະເຢຊູເຈົ້າ. ອາແມນ.